ມາຮ່ວມເປີດປະສົບການຫຼອນລີ້ລັບກັບສະຖານທີ່ຕຳນານ ທີ່ມີປະຫວັດຄວາມເປັນມາທີ່ບໍ່ທຳມະດາ, ເວີນແທ່ນ ທີ່ເຊື່ອກັນວ່າແທ່ນພະສຸກແຫວກແຜ່ລົງສູ່ແມ່ນ້ຳງື່ມ ທີ່ກ່ຽວຂ້ອງກັບພະສຸກປະເສີດພະໄຊ ແລະ ເວີນສຸກ ພ້ອມກັບເລື່ອງລາວອື່ນໆສຸດຫຼອນລີ້ລັບ ກ່ຽວຂ້ອງກັບປະຫວັດສາດທີ່ທ່ານບໍ່ເຄີຍຮູ້ມາກ່ອນ ກັບເວີນແທ່ນ. ຫຼອນລີ້ ສຳລັບທ່ານຜູ້ຊົມທ່ານໃດທີ່ຄິດຢາກໄປສຳຜັດບັນຍາກາດຂອງເວີນແທ່ນ ກໍສາມາດໄປທີ່ບ້ານເວີນແທ່ນ ເມືອງໄຊທານີ ນະຄອນຫຼວງວຽງຈັນ, ຫ່າງຈາກຕົວເມືອງນະຄອນຫຼວງປະມານ 47 ກິໂລແມັດ, ເຊິ່ງປັດຈຸບັນໄດ້ຖືກພັດທະນາເປັນແຫຼ່ງທ່ອງທ່ຽວເຊີງອະນຸລັກທີ່ມີຊື່ວ່າ ລາຟອເຣສ. ລຳດັບຕໍ່ໄປ ຈະພາທ່ານຜູ້ຊົມມາຮູ້ຈັກຕຳນານ ຫຼື ປະຫວັດຄວາມເປັນມາທີ່ມີການເລົ່າຂານຈາກລຸ້ນສູ່ລຸ້ນຂອງເວີນແທ່ນ, ເຊິ່ງຈະມີຄວາມໜ້າສົນໃຈຂະໜາດໃດ, ມາຮັບຟັງພ້ອມກັນ. ລຸ້ນ ເຊິ່ງຕຳນານຂອງເວີນແທ່ນຍ້ອນກັບໄປໃນສະໄໝຂອງພະເຈົ້າໄຊຍະເສດຖາທິລາດ. ໃນສະໄໝນັ້ນ, ພະອົງເປັນວີລະກະສັດຍິ່ງໃຫຍ່ໃນອານາຈັກລາວລ້ານຊ້າງ ແລະ ມີຄວາມເຫຼື້ອມໃສສັດທາຕໍ່ສາສະໜາພຸດ, ໄດ້ສ້າງວັດວາອາຮາມ ແລະ ພະທາດຕ່າງໆ, ບໍ່ວ່າຈະເປັນພະທາດຫຼວງວຽງຈັນ, ພະທາດຖິ່ນຊ້ອຍ. ພະອົງມີທິດາຢູ່ສາມອົງ, ມີຊື່ວ່າ ທິດາສຸກ, ທິດາເສີມ, ທິດາໄຊ. ທິດາພະອົງນີ້ກໍມີຄວາມສັດທາຕໍ່ສາສະໜາພຸດເຊັ່ນດຽວກັນ, ຈຶ່ງໄດ້ກໍ່ສ້າງ ຫຼື ໄດ້ສ້າງອົງພຸດທະຮູບປະຈຳຕົວຂຶ້ນ ແລະ ໃສ່ຊື່ວ່າ ພະສຸກປະເສີດພະໄຊ ເພື່ອໃຫ້ປະຊາຊົນໄດ້ກາບໄຫວ້ບູຊາ. ຈົນມາຮອດລາຊະການຂອງພະເຈົ້າອະນຸວົງ ໄດ້ເກີດມີສົງຄາມລະຫວ່າງສະຫຍາມ ແລະ ອານາຈັກລ້ານຊ້າງ. ປະຊາຊົນມີຄວາມກັງວົນ ຈຶ່ງໄດ້ອັນເຊີນອົງພະສຸກປະເສີດພະໄຊໄປເຊື່ອງຊ້ອນໄວ້ຊົ່ວຄາວ ຢູ່ທີ່ຖ້ຳແຫ່ງໜຶ່ງມີຊື່ວ່າ ຖ້ຳພະເຊໄຊ ຢູ່ໃນເທືອກເຂົາພູຫົວຄວາຍ, ພູເຂົາສຸດລີ້ລັບ, ພູເຂົາທີ່ມີຕຳນານການເລົ່າຂານທີ່ບໍ່ທຳມະດາ. ແຕ່ວ່າກະໂຊກບໍ່ຄ່ອຍດີທີ່ທະຫານສະຫຍາມກໍຮູ້ບ່ອນທີ່ເຊື່ອງຊ້ອນອົງພະສຸກປະເສີດພະໄຊ, ຈຶ່ງໄດ້ອັນເຊີນລົງສູ່ແພທີ່ເຮັດດ້ວຍໄມ້ໄຜ່ ລ່ອງມາຈາກແມ່ນ້ຳງື່ມທາງເໜືອ ເພື່ອຈະເດີນທາງ ຫຼື ອັນເຊີນພະສາມອົງນີ້ໄປສູ່ປະເທດໄທ. ເມື່ອມາຮອດເວີນແຫ່ງໜຶ່ງ ກໍໄດ້ເກີດມີຟ້າລົມຝົນຕົກ ຟ້າຜ່າ ຈົນເຮັດໃຫ້ແທ່ນຂອງອົງພະສຸກບໍ່ສາມາດທົນຕໍ່ພາຍຸເຫຼົ່ານັ້ນ ຈຶ່ງແຫວກແຜ່ລົງສູ່ບາດານ. ເຊິ່ງເວີນແຫ່ງນັ້ນຈຶ່ງໄດ້ໃສ່ຊື່ວ່າ ເວີນແທ່ນ ຈົນເຖິງປັດຈຸບັນ. ເຊິ່ງເວີນແທ່ນນີ້ ເຫດການທີ່ເກີດຂຶ້ນ ປະຊາຊົນເຊື່ອວ່າເປັນອິດທິລິດ ຫຼື ລິດທານຸພາບຂອງບັນດາລາວພະຍານາກ ທີ່ຢູ່ໃຕ້ເວີນແທ່ນຫັ້ນ ໄດ້ອັນເຊີນອົງພະສຸກ. ແຕ່ວ່າເຖິງເວີນແທ່ນ ຫຼືວ່າແທ່ນພະສຸກຈະແຫວກແຜ່ລົງໄປ, ແຕ່ອົງພະສຸກປະເສີດພະໄຊກໍໄດ້ສືບຕໍ່ເດີນທາງລ່ອງຕາມແມ່ນ້ຳງື່ມ ຈົນໄປຮອດປາກແມ່ນ້ຳງື່ມ ທີ່ປັດຈຸບັນຮ້ອງວ່າບ້ານໄຮ່ປາກງື່ມ, ກໍໄດ້ເກີດມີຟ້າຝົນລົມແຮງເຊັ່ນເຄີຍອີກ, ເຮັດໃຫ້ອົງພະສຸກຫັ້ນບໍ່ສາມາດທົນຕໍ່ເນາະ, ທົນຕໍ່ພາຍຸເຫຼົ່ານັ້ນ ກໍໄດ້ແຫວກແຜ່ລົງສູ່ບາດານ. ເຊິ່ງເລື່ອງລາວເຫດການຂອງເວີນສຸກນີ້ ມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ, ເຊິ່ງຂ້າພະເຈົ້າຈະຂໍເລົ່າໃນ EP ຕໍ່ໄປ, ແຕ່ສະເພາະ EP ນີ້ແມ່ນຈະຂໍເລົ່າແຕ່ ໝາຍວ່າລົງເລິກແຕ່ສະເພາະແຕ່ເວີນແທ່ນເທົ່ານັ້ນ. ນີ້ເຫດການຫຍໍ້ເລື່ອງລາວຂອງເວີນແທ່ນ. ເວລາຕໍ່ມາກໍໄດ້ມີເລື່ອງລາວເຫດການສຸດລີ້ລັບຫຼາຍຢ່າງ. ປະຊາຊົນຢູ່ໃນເຂດເວີນແທ່ນ ຫຼື ບ້ານເວີນແທ່ນ ກໍໄດ້ເຊື່ອກັນວ່າເວີນແຫ່ງນັ້ນເປັນເວີນທີ່ມີຄວາມສັກສິດ, ເປັນເວີນທີ່ເຫຼົ່າພະຍານາກຄອຍປົກປັກຮັກສາສິ່ງສັກສິດ, ອົງພຸດທະຮູບທອງຄຳ, ວັດຖຸມີຄ່າ ແລະ ພິເສດກໍຄືແທ່ນຂອງພະສຸກ. ວ່າກັນວ່າໄດ້ມີຊາຍຄົນໜຶ່ງຢູ່ບ້ານເວີນແທ່ນ ໄດ້ໄປຫາປາໃສ່ມອງ. ເມື່ອໃສ່ໄດ້ໄລຍະໜຶ່ງ, ໝໍຂອງລາວກໍໄປເກາະເອົາວັດຖຸອັນໃດອັນໜຶ່ງ. ລາວພະຍາຍາມດຶງໝໍຂອງລາວ, ດຶງແນວໃດກໍດຶງບໍ່ໄດ້ທ່ານຜູ້ຊົມ. ລາວຈຶ່ງມີຄວາມສົງໄສ, ກໍເລີຍຕັດສິນໃຈມຸດລົງນ້ຳໃນເຂດບໍລິເວນເວີນແຫ່ງນັ້ນ, ແລ້ວກໍໄປເຫັນວ່າໝໍຂອງລາວໄປຄາຢູ່ທີ່ຫູຂອງອົງພຸດທະຮູບອົງໃຫຍ່ທອງຄຳ, ຊຶ່ງລາວກໍເຮັດໃຫ້ລາວມີຄວາມຕົກໃຈເນາະ, ຕື່ນຕົກໃຈ, ຈຶ່ງໄດ້ເອົາເລື່ອງລາວດັ່ງກ່າວໄປເລົ່າໃຫ້ແກ່ຊາວບ້ານຄົນອື່ນຟັງ. ຊຶ່ງເລື່ອງລາວດັ່ງກ່າວນີ້ກໍໄດ້ມີຄວາມໂຈດຂານຈາກປາກຕໍ່ປາກໂດ່ງດັງ, ເຮັດໃຫ້ນັກປະດານ້ຳໃນສະໄໝນັ້ນເນາະ ກໍມີຄວາມທີ່ວ່າຢາກພິສູດ, ກໍເລີຍເຮັດໃຫ້ນັກປະດານ້ຳປະມານສາມສີ່ຄົນນີ້ແຫຼະ ໄດ້ຫາມື້ຫາວັນ ແລ້ວເມື່ອຮອດມື້ແລ້ວກໍໄດ້ພາກັນມຸດນ້ຳລົງໄປໃນເຂດບໍລິເວນທີ່ຊາຍຄົນນັ້ນໃສ່ມອງ. ມຸດນ້ຳລົງໄປບໍ່ຮູ້ວ່າເລິກເທົ່າໃດ ແລ້ວກໍໄດ້ພົບເຫັນສີເຫຼືອງທອງອາລ່າມ, ນັ້ນກໍແມ່ນພະທອງຄຳ ຄືກັບຊາຍຄົນທີ່ວ່າໃສ່ມອງຫັ້ນເວົ້າແທ້ວ່າມີແທ້. ແລ້ວກໍພິເສດເລີຍ, ເຂົາເຈົ້າໄດ້ພົບເຫັນແທ່ນຂອງອົງພະສຸກ ແມ່ນຍັງຈົມຢູ່ໃນເຂດບໍລິເວນເວີນແທນຫັ້ນ, ແຕ່ວ່າມີບາງສິ່ງບາງຢ່າງ ລັກສະນະເໝືອນງູຫຼາຍໂຕພັນຢູ່, ເຊິ່ງນັກປະດານ້ຳເຊື່ອວ່ານັ້ນແຫຼະຄືເຈົ້າຖິ່ນ ຫຼື ອົງພະຍານາກ ທີ່ຄອຍປົກປັກຮັກສາວັດຖຸມີຄ່າ ແລະ ອົງພຸດທະຮູບອົງໃຫຍ່, ໂດຍສະເພາະແມ່ນແທ່ນຂອງອົງພະສຸກ. ອັນນີ້ກໍເປັນເລື່ອງລາວສຸດຫຼອນลี้ລັບ ທີ່ວ່າເຮັດໃຫ້ປະຊາຊົນເຂດເວີນແທນໃຫ້ການເຄົາລົບນັບຖືບູຊາເວີນແຫ່ງນັ້ນຈົນຮອດປັດຈຸບັນນີ້. ອັນນີ້ກໍເປັນປະຫວັດຫຍໍ້ ຫຼືວ່າເລື່ອງລາວສຸດ ลี้ລັບເຂດເວີນແທນ ທີ່ມາເລົ່າໃຫ້ແກ່ທ່ານຜູ້ຊົມໄດ້ຮັບຟັງກັນ. ເມື່ອທ່ານຜູ້ຊົມໄດ້ຮັບຊາບເຖິງປະຫວັດຄວາມເປັນມາທີ່ບໍ່ທຳມະດາກ່ຽວກັບເວີນແທນ, ຕໍ່ໄປພິທີກອນຈະນຳພາທຸກຄົນໄປຢ້ຽມຊົມ ຊຶມຊັບບັນຍາກາດສະຖານທີ່ຈິງທີ່ຮ້ອງວ່າເວີນແທນ, ຊຶ່ງປັດຈຸບັນໄດ້ຖືກພັດທະນາເປັນແຫຼ່ງທ່ອງທ່ຽວໃນເຊີງອະນຸລັກທີ່ມີຊື່ວ່າ ລາຟໍເຣສ. ດຽວກຳລັງເດີນທາງຂ້າມໄປ. ໂດຍ ສະບາຍດີ. ອັນນີ້ເປັນ ອັນນັ້ນຄືຈຸດທີ່ເຮົາຊິໄປ ຄື ນີ້ບັນຍາກາດທີ່ເຮົາຢູ່ກາງແມ່ນ້ຳງື່ມ ແຮງທ່ານຜູ້ຊົມເນາະ. ຕອນນີ້ເຮົາກໍຮອດເປົ້າໝາຍເຮົາແລ້ວເນາະ ກໍຄືເຮົາຂ້າມມາຟາກລາຟໍເຣສ ຄືບ່ອນທີ່ມີກົກໄມ້ອາຍຸຫຼາຍຮ້ອຍປີ ທີ່ກ່ຽວຂ້ອງກັບສະຖານທີ່ປະຫວັດຕິສາດ ຕຳນານຂອງເວີນແທນ ຫຼື ພະສຸກ ພະໄສ ພະເສີມແລ້ວເນາະ. ຮົ່ມລື່ນແຮງ ບັນຍາກາດດີແຮງເນາະ ເຫັນບໍ່? ອັນນີ້ຈຸດໄມ້ເດື່ອ ຫຼາຍຮ້ອຍພັນກວ່າປີແລ້ວ ປະສົມນີ້ເນາະ ປະສົມແມ່ນບໍ່? ຮາກນະ ໂອ້ ນະ ເນາະ ເຮົາສາມາດເຂົ້າໄປຢູ່ດ້ານໃນໄດ້ ເຫັນບໍ່? ສວຍງາມແຮງທ່ານຜູ້ຊົມ. ໂອ້ຍເນາະ ອັນຄືດອກເຜິ້ງ. ໂອ້ ສວຍງາມ. ແລະ ຢູ່ດ້ານຫຼັງເຂົາເອີ້ນວ່າສະຖານທີ່ວາງສະແດງປະຫວັດຄວາມເປັນມາ ເຊິ່ງຕອນໜຶ່ງສະຖານທີ່ແຫ່ງນີ້ຮ້ອງວ່າເວີນແທນ. ນີ້ເລີຍ ປະຫວັດເວີນແທນເນາະ ອັນນີ້ເພິ່ນບັນທຶກໄວ້ເຖິງຄວາມລີ້ລັບທີ່ບໍ່ທຳມະດາ. ແລ້ວຊິເລົ່າສູ່ຟັງເນາະ ປະຫວັດຄວາມເປັນມາຂອງເວີນແທນນີ້ ຈະໃຫ້ເບິ່ງຮູບພາບກ່ອນ ແລ້ວກໍຕຳນານເນາະ ດ້ານນີ້ເລີຍເນາະ ສະໄໝທີ່ສົງຄາມລະຫວ່າງລາວກັບສະຫຍາມ. ເພາະສະນັ້ນຄືປະຊາຊົນໃນອະດີດເນາະ ເຂົາເຈົ້າເອງກໍຊິເອົາອົງພະສຸກປະເສີດພະໄຊ ຊຶ່ງເປັນພະປະຈຳຕົວຂອງລູກທິດາຂອງພະເຈົ້າໄຊຍະເສດຖາທິລາດ ໄປເຊື່ອງໄວ້ພູຄວາຍ ພູເຂົາສຸລິລັດ. ແລ້ວມື້ໜຶ່ງເນາະ ເມື່ອສົງຄາມທາງລ້ານຊ້າງແພ້ແກ່ສະຫຍາມ, ສະຫຍາມກໍຊິອັນເຊີນອົງພະສຸກປະເສີດພະໄຊຂຶ້ນສູ່ຂະບວນເນາະ ອອກຈາກພູເຂົາຄວາຍລົງສູ່ຕາມແມ່ນ້ຳງື່ມ. ແລ້ວມາຮອດ ນະ ສະຖານທີ່ແຫ່ງນີ້ ທ່ານຜູ້ຊົມເນາະ ເຫັນບໍ່ເນາະ ອົງພະສຸກ ນອກຈາກເວີນແທນ ແດນຕໍ່ໄປ ແມ່ນຈະນຳພາທຸກຄົນໄປໄຂປິດສະໜາຢູ່ທີ່ເວີນສຸກ ຊຶ່ງເປັນພາກຕໍ່ຂອງເວີນແທນ ແລ້ວພົບກັນກັບຫຼອນລີ້ລັບໃນໄວນີ້ ທາງຢູທູບຊ່ອງດອກຫຍ້າສະຕູດິໂອ ແລ້ວພໍ້ກັນ.